ສາມນີ້ ຫ້າມໃຈອ່ອນເດັດຂາດ. ໂຕນີ້ສຳຄັນ. ຄັນເຮົາເປັນຄົນໃຈອ່ອນ ເຮົາຈະເວົ້າພື້ນໃຜບໍ່ໄດ້. ເຖິງສິ່ງທີ່ເຮົາເວົ້າພື້ນອອກໄປຫັ້ນນະ ມັນຈະໄປກະທົບຄົນອື່ນ ເຮັດໃຫ້ຄົນອື່ນເສຍຫາຍ ຢ່າແມ່ມັນ ເວົ້າໄປໂລດ. ມັນບໍ່ກ່ຽວກັບເຮົາ. ເຂົາເປັນຜູ້ເສຍຫາຍ ເຮົາບໍ່ໄດ້ເສຍຫາຍ. ເຮົາເປັນນັກເວົ້າພື້ນ ເຮົາຕ້ອງເວົ້າ. ໃຜຊິເສຍຫາຍກໍຢ່າງ ເຮົາຕ້ອງຍຶດຖືໄວ້ໂລດ. ເຮົາມີໜ້າທີ່ເວົ້າຢ່າງດຽວ. ເວົ້າຈັ່ງໃດກໍເວົ້າ ເຮັດໃຫ້ເຂົາເສຍຫາຍ. ເອົາຄວາມຂີ້ຮ້າຍໃສ່ຜູ້ອື່ນ ແລະ ເອົາຄວາມດີໃສ່ເຮົາເອງ. ໂຕນີ້ສຳຄັນທີ່ສຸດ. ມື້ນີ້ມຶງໄດ້ເວົ້າພື້ນໃຜແດ່ສ່ຽວ? ໂອ້ ແຕ່ເຊົ້າມານີ້ກໍເວົ້າຫຼາຍຄົນຢູ່ເດ. ຈັ່ງໃດຕິ່ງ ວຽກຫຼາຍແທ້ບໍ່ ຄືມາງົມແຕ່ເຊົ້າແທ້? ຫຼາຍວຽກ ຊ່ວງນີ້ຄົນຊື້ດິນຫຼາຍ. ດິນຈັດສັນຂອງໂຄງການທະວີສັກມີຊັບຫັ້ນບໍ? ແມ່ນ ໂຕຢູ່ບ້ານໜອງແຫ້ວ ເມືອງຫາດຊາຍຟອງຫັ້ນແຫຼະ ຂາຍດີດີ. ກໍຊິແມ່ນຫັ້ນແຫຼະ ຊິບໍ່ໃຫ້ມັນຂາຍດີຈັ່ງໃດ? ດິນຢູ່ກາງຊຸມຊົນ ຢູ່ໃຈກາງໝູ່ບ້ານອີກ. ແມ່ນ ຕັ້ງງາມ ດິນຕອນນີ້ ໃກ້ສະໜາມກອບ ໃກ້ໂຮງງານເບຍລາວ ໃກ້ຂົວມິດຕະພາບ. ແມ່ນ ໃກ້ຊິໝົດແລ້ວເດ້ ຍັງແຕ່ທີ່ຕອນໜຶ່ງຫັ້ນ. ໂອ້ ລວຍເດ້ເນາະ ບໍລິສັດພວກເຈົ້າເນາະ. ວ່າແຕ່ຂຽນອີ່ສັງຫັ້ນນະ ຂຽນຫຍັງ? ໂອ້ຍ ໂຕນີ້ຫັ້ນວຽກຂອງແຖມດອກ ກຳລັງຊິແຖມກົງເຕີນ້ຳໃຫ້ລູກຄ້າ. ໂອ້ ຈັ່ງແມ່ນດີເນາະ ມີທັງຊື້ດິນແລ້ວມີແຖມກົງເຕີນ້ຳ ກົງເຕີໄຟນຳ. ແມ່ນໆ. ຈະໄດ້. ໂອ້ ສະບາຍດີອາຈານ. ສະບາຍດີໝົດສູ່ຜູ້ສູ່ຄົນ. ຈະໄດ້ມາຄົບເບິດແລ້ວບໍ່ນີ້? ຄົບແລ້ວ. ເອົ້າ ຄັນມາຄົບແລ້ວກໍດີເນາະ. ຖືວ່າມື້ນີ້ນີ້ຈະເປັນບົດຮຽນບົດສຸດທ້າຍເນາະ ມື້ນີ້ເນາະ. ຫຼັງຈາກຈົບບົດນີ້ ຈົບມື້ນີ້ໄປນີ້ ພວກເຈົ້າກໍຊິກາຍເປັນນັກເວົ້າພື້ນມືອາຊີບໄດ້ບັດນີ້ໄດ໋. ເວົ້າມາລະຄັນສົບຄັນປາກເດ້ເນາະ ຢາກໄປເວົ້າພື້ນຄົນເດ້ ປານໃດຊິຈົບເກາະ? ຂ້ອຍເຂົ້າໃຈວ່າເຈົ້າຫ້າວ. ເບິ່ງເອົາເດີພວກເຈົ້າ ນາງໂນນີ້ລາວຄົນມີພອນສະຫວັນມາແຕ່ເກີດໄດ໋. ລາວມີຂີ້ແມງວັນແປຢູ່ນີ້ ແບບອາຈານນີ້. ພວກນີ້ນີ້ ພວກທີ່ວ່າມີຂີ້ແມງວັນຢູ່ນີ້ ຄືອາຈານນີ້ ຈະເປັນພວກທີ່ເວົ້າພື້ນຄົນເກັ່ງ ປາກປາແດກໜອນຈໍ ກໍຢູ່ກັບຈຳພວກນີ້ແຫຼະ ພວກທີ່ມີຂີ້ແມງວັນນີ້ແຫຼະ ເນາະໂນເນາະ. ແມ່ນ ນ້ອງຍອມຮັບວ່ານ້ອງມີພອນສະຫວັນດ້ານນີ້. ຂ້ອຍເຊື່ອ ເພາະວ່າເຈົ້ານີ້ກໍອັນດຽວກັບຂ້ອຍ ແບບດຽວກັນ ຄົນມີພອນສະຫວັນຄືກັນ ມີຂີ້ແມງວັນຢູ່ບ່ອນນີ້ຄືກັນ. ສຳຄັນພວກເຈົ້ານີ້ຕ້ອງໄດ້ໄປເສີມເດີ ພວກເຈົ້າເດີນີ້ ເພາະວ່າຂ້ອຍເບິ່ງພວກເຈົ້າແລ້ວບໍ່ທັນມີອີ່ຫຍັງ ຕ້ອງໄດ້ໄປເສີມໄດ໋. ເສີມນົມນີ້ບໍ່ອາຈານ? ບໍ່ ບໍ່ໄດ້ເສີມນົມ. ຄັນຊັ້ນເສີມຄາງບໍ່ອາຈານ? ບໍ່ ບໍ່ໄດ້ເສີມຄາງ. ຄັນຊັ້ນເສີມຫຍັງອາຈານ? ກະເສີມຂີ້ແມງວັນນີ້ເດ ເສີມໃຫ້ມັນມີຄືອາຈານ ໃຫ້ມັນມີຄືນາງໂນຫັ້ນ ພວກເຈົ້າຈັ່ງຊິເວົ້າພື້ນຄົນເກັ່ງ. ແມ່ນໃດ໋ ການທີ່ເຮົາມີຂີ້ແມງວັນຢູ່ຮິມສົບນີ້ນະ ເວລາເຮົາເວົ້າພື້ນຄົນນະ ເຮັດຈັ່ງວ່າໝັ້ນໃຈ ໝັ້ນໃຈ. ແມ່ນ. ໂອ້ ສະແດງວ່ານ້ອງຕ້ອງໄດ້ໄປເສີມແດ່ເນາະນີ້ອາຈານເນາະ. ແມ່ນ ຄັນຢາກເປັນນັກເວົ້າພື້ນຄົນທີ່ດີ ນັກເວົ້າພື້ນຄົນທີ່ເກັ່ງ ນັກປາກປາແດກໜອນຈໍ ກໍຕ້ອງໄດ້ໄປເສີມ. ມີແຕ່ວ່າມື້ນີ້ເຂົ້າບົດຮຽນເຮົາເລີຍເນາະ ບັດນີ້ເນາະ. ມື້ນີ້ຮຽນຫຍັງແດ່ອາຈານ? ມື້ນີ້ເຮົາຈະຮຽນສິ່ງທີ່ນັກເວົ້າພື້ນຕ້ອງມີໃນໂຕເນາະ. ນັກເວົ້າພື້ນທຸກຄົນນີ້ຕ້ອງເຂົ້າໃຈເນາະ. ຄັນຮູ້ໂຕນີ້ ກຳໂຕນີ້ໄດ້ ແລ້ວຈະເປັນນັກເວົ້າພື້ນທີ່ເກັ່ງໄດ້ເນາະ. ມີຫຍັງແດ່ອາຈານ? ໜຶ່ງນີ້ ຕ້ອງເປັນນັກສອດຮູ້ສອດເຫັນ ເລື່ອງໄທບ້ານໄທເມືອງ ເຮົາຕ້ອງຮູ້ ຍົກເວັ້ນເລື່ອງຂອງໂຕເອງ. ສອງນີ້ ສິ່ງທີ່ເວົ້າອອກໄປນີ້ ເຮົາບໍ່ຈຳເປັນຕ້ອງເວົ້າຄວາມຈິງທັງໝົດ ໃຫ້ມີເລື່ອງຂີ້ຕົວະແດ່ປົນໄປນຳ. ສາມນີ້ ຫ້າມໃຈອ່ອນເດັດຂາດ ໂຕນີ້ສຳຄັນ. ຄັນເຮົາເປັນຄົນໃຈອ່ອນ ເຮົາຈະເວົ້າພື້ນໃຜບໍ່ໄດ້. ເຖິງສິ່ງທີ່ເຮົາເວົ້າພື້ນອອກໄປຫັ້ນນະ ມັນຈະໄປກະທົບຄົນອື່ນ ເຮັດໃຫ້ຄົນອື່ນເສຍຫາຍ ຢ່າແມ່ມັນ ເວົ້າໄປໂລດ. ມັນບໍ່ກ່ຽວກັບເຮົາ. ເຂົາເປັນຜູ້ເສຍຫາຍ ເຮົາບໍ່ໄດ້ເສຍຫາຍ. ເຮົາເປັນນັກເວົ້າພື້ນ ເຮົາຕ້ອງເວົ້າ. ໃຜຊິເສຍຫາຍກໍຢ່າງ ເຮົາຕ້ອງຍຶດຖືໄວ້ໂລດ. ເຮົາມີໜ້າທີ່ເວົ້າຢ່າງດຽວ. ເວົ້າຈັ່ງໃດກໍເວົ້າ ເຮັດໃຫ້ເຂົາເສຍຫາຍ. ເອົາຄວາມຂີ້ຮ້າຍໃສ່ຜູ້ອື່ນ ແລະ ເອົາຄວາມດີໃສ່ເຮົາເອງ. ໂຕນີ້ສຳຄັນທີ່ສຸດ. ປ້າ ອາຈານຈ່ອຍ ສົມວ່າເປັນນັກເວົ້າພື້ນເບີໜຶ່ງອີ່ຫຼີໄດ໋ນີ້. ລາວບໍ່ໄດ້ເກັ່ງແຕ່ສ່ຳນັ້ນໃດ໋ ເລື່ອງຫາຄວາມໃສ່ຜູ້ອື່ນນີ້ລາວກໍເກັ່ງ. ສຸດເທົ່ານັ້ນແລ້ວ ເລື່ອງປາກປາແດກໜອນຈໍກໍສຸດກັບອາຈານຈ່ອຍນັ້ນແຫຼະ. ພໍກ່ອນ ພໍກ່ອນ ພວກເຈົ້າບໍ່ຕ້ອງຍ້ອງຂ້ອຍຫຼາຍ. ຂ້ອຍຮູ້ດີວ່າຂ້ອຍເປັນເບີໜຶ່ງໃນການເວົ້າພື້ນຄົນ ຫາຄວາມບໍ່ຈິງໃສ່ຄົນ ປາກປາແດກໜອນຈໍກໍຂຶ້ນຢູ່ກັບຂ້ອຍນີ້ແຫຼະ. ເອົ້າ ບໍ່ຕ້ອງຍ້ອງກັນຫຼາຍ ເຂົ້າບົດຮຽນບາດນີ້. ສະບາຍດີອ້າຍກຸ້ຍ. ສະບາຍດີ ສະບາຍດີ. ເອົ້າ ເຊີນນັ່ງ ເຊີນນັ່ງ. ໄປຈັ່ງໃດມາຈັ່ງໃດ? ກໍມາຫຼິ້ນນຳເຈົ້ານີ້ແຫຼະ ຕັ້ງແຕ່ຮຽນຈົບມາກໍບໍ່ເຫັນໜ້າເຫັນຕາ. ໂອ້ຍ ວຽກຫຼາຍຊ່ວງນີ້ນະ ບໍ່ໄດ້ໄປໃສມາໃສດອກ ມີແຕ່ເວົ້າພື້ນຄົນ. ຂ້ອຍຄືກັນອ້າຍເອີຍ ຕັ້ງແຕ່ຈົບມານີ້ບໍ່ໄດ້ໄປໃສ ມີແຕ່ເວົ້າພື້ນຄົນ. ໂອ້ ບໍ່ທຳມະດາເນາະ ໄປເສີມຂີ້ແມງວັນມາອີກສາມເມັດພຸ້ນ. ເອີ ເສີມເພື່ອຄວາມໝັ້ນໃຈຂອງຕົວເອງນີ້ລະ. ຂ້ອຍກໍເສີມຄືກັນເດ້ອ້າຍ ເມັດໜຶ່ງ. ເອີ ຕ້ອງເສີມໄດ໋ ອາຊີບນັກເວົ້າພື້ນຄົນຄືພວກເຮົານີ້ ມັນຕ້ອງມີຂີ້ແມງວັນ. ວ່າແຕ່ມາແຕ່ກວ້າງແຕ່ໄກ ກິນແລ້ວບໍ່ເຂົ້ານ້ຳຫັ້ນນະ? ຍັງໄດ໋ອ້າຍ ຫິວຢູ່ນີ້ນະ. ຄືບໍ່ສະແຕກກ່ອນຈັ່ງມາ? ນັ້ນເດ. ຫັ້ນ ຮ້ານເຝີຢູ່ໜ້າທາງຫັ້ນ ແຊບໆໄດ໋. ວ່າແຕ່ຊິລ້ຽງບໍ່ອ້າຍ? ບໍ່ ໃຜມີເງິນກໍໄປຊື້ກິນເອງຕິ. ຄັນຊັ້ນໂນະ ພາເຮົາໄປກິນແດ່ຕິ. ໂອ້ຍ ເຮົາຂີ້ຄ້ານເວີຍ ຫາກໍມາຮອດ. ສ່ຳນີ້ກໍໄປຜູ້ດຽວບໍ່ໄດ້ຊັ້ນບໍ? ໂອ້ ບ້າຕິ ໃຫ້ຂ້ອຍໄປຜູ້ດຽວ. ຄັນຂ້ອຍໄປຜູ້ດຽວ ເຈົ້າກໍເວົ້າພື້ນຂ້ອຍຕິ. ຄັນຊັ້ນໄປ ກູຊິພາໄປຊະດາ. ຫື ຢ່າມາປະຂ້ອຍຢູ່ຜູ້ດຽວເດ້. ຢູ່ຜູ້ດຽວມັນເປັນອີຫຍັງ? ຂ້ອຍຢູ່ຜູ້ດຽວ ພວກເຈົ້າໄປນຳກັນ ພວກເຈົ້າກໍເວົ້າພື້ນຂ້ອຍຕິ. ຄັນຊັ້ນໂຕກໍພາເຮົາໄປ ໃຫ້ກູຢູ່. ວ່າຕິ ປະໃຫ້ຢູ່ຜູ້ດຽວ ຊຸເຈົ້າໄປສອງຄົນກໍເວົ້າພື້ນຂ້ອຍອີກ. ແລ້ວຈະໃຫ້ເຮັດຈັ່ງໃດຊັ້ນນະ? ໂຕກໍໄປຜູ້ດຽວ. ເຮົາໄປຜູ້ດຽວ ພວກເຈົ້າຢູ່ສອງຄົນ ພວກເຈົ້າກໍເວົ້າພື້ນເຮົາອີກ. ເອີ ຄັນຊັ້ນບໍ່ຕ້ອງສະແຕກຊະດາ ນັ່ງເຝົ້າກັນຢູ່ນີ້ລະ. ຍາກເນາະພວກເຮົານີ້ ຜູ້ໃດຜູ້ໜຶ່ງຊິໜີກໍຢ້ານແຕ່ການເວົ້າພື້ນ. ຍາກເນາະ ວົງການເວົ້າພື້ນເຮົານີ້ ໄວ້ໃຈໃຜກໍບໍ່ໄດ້.